ໃສ່ເບັດ ໃສ່ເບັດກາງເວັນ ໃສ່ເບັດກົບ ໃສ່ເບັດກົບກາງເວັນພີ່ນ້ອງ. ດຽວຈະ ໂອ້ ຍັງຖືກຢູ່ ປາຄໍ່ເນາະ ປາຄໍ່ ຍັງບໍ່ຫຼາຍຊ່ຳມື້ເຊົ້ານີ້ ຫຼາຍມື້ເຊົ້າ. ພໍມັນອອກຂຶ້ນມາເຖົ້າ. ປາເຂັງ ອູ້ ຈຸ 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 ຖືກ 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 ຖືກຈິງໆດ້ວຍ ນີ້ ຖືກກາງເວັນ ກົບຖືກກາງເວັນພີ່ນ້ອງ ນີ້ ນີ້ ໂຕໜຶ່ງ ໂຕໜຶ່ງແລ້ວ ໂຕໜຶ່ງແລ້ວ ສອງໂຕ ສອງຕົວ ສອງຕົວ. ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນ FC ເບິດທຸກຄົນທຸກທ່ານ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຕູ້ສີປັນສຸກ ຫຼືວ່າທາງເຟສບຸກ ບ່າວສີລາດ Channel ເນາະ ຫຼືວ່າສີລາດບ້ານໂຄກນັ້ນເອງເນາະ. ມື້ນີ້ພີ່ນ້ອງເອີຍ ຈະມາຖ່າຍບັນຍາກາດຢູ່ໄຮ່ຢູ່ນາອີກຄືເກົ່າ ບໍ່ໄດ້ໄປຫານ້ອງມະນາວເນາະ ກໍຄືຈະຢຸດ ກໍຄືວ່າຢຸດໄປຫານ້ອງມະນາວປະມານສາມມື້ຫຼືສີ່ມື້ນີ້ເດີພີ່ນ້ອງເດີ. ກໍບໍ່ໄດ້ໄປທຸກມື້ຄື FC ເວົ້າຫັ້ນແຫຼະ ບໍ່ໄປທຸກມື້ກໍຢ່າ ແຕ່ວ່າບໍ່ປະບໍ່ຖິ້ມນ້ອງເນາະ. ກໍຈະມາອັດວິດີໂອມື້ນີ້ພີ່ນ້ອງເອີຍ ນີ້ຄັນເບັດ ຈະພາພໍ່ແມ່ພີ່ນ້ອງລົງໄປເບິ່ງປາ ແລ້ວກໍໃສ່ເບັດກົບກາງເວັນພີ່ນ້ອງເອີຍເນາະ. ດຽວຈະໃສ່ເບັດກົບກາງເວັນ ວ່າຊິຖືກຫຼືບໍ່ພີ່ນ້ອງ ເພາະວ່າກົບຫຼາຍໆນຳໜອງນີ້ເນາະ. ດຽວຈະຂຸດເຫຍື່ອໃສ່ ປັກໃສ່ເລີຍເນາະ ເນາະ. ນີ້ເຫຍື່ອພີ່ນ້ອງ ປັກເຫຍື່ອໃສ່ເດີນີ້ ແບບນີ້. ເຫຍື່ອໄສ້ເດືອນເນາະ ເຫຍື່ອໄສ້ເດືອນ ໃສ່ເບັດກົບກາງເວັນເນາະ ເພາະວ່າກົບມັນຫຼາຍນຳໜອງຫັ້ນເນາະ. ດຽວຈະໃສ່ໃຫ້ເບິ່ງ ແລ້ວກໍດຽວຊິຕັ້ງກ້ອງເບິ່ງນຳພີ່ນ້ອງນະ ວ່າກົບຊິກິນຫຼືບໍ່. ຫຼັງຈາກຕັ້ງກ້ອງເສັດ ແລ້ວກະຊິຫາເລາະເບິ່ງໄຮ່ນາ ແລ້ວກະເລາະເບິ່ງປານຳຫ້ວຍພີ່ນ້ອງ. ຄືນນີ້ຝົນຕົກໜັກພີ່ນ້ອງເອີຍເນາະ. ເຫຍື່ອຂາດ. ດຽວຊິເກາະໄປໃສ່ ໃສ່ເບັດກາງເວັນພີ່ນ້ອງເນາະ. ວ່າຊິຖືກກົບບໍ່ ໃສ່ປະມານຫ້າຫຼາງ. ໃສ່ກົບຫ້າດ່າງພີ່ນ້ອງເອີຍເນາະ. ບັນຍາກາດຢູ່ໄຮ່ຢູ່ນາຍາມແລງ. ດຽວລິ້ວໄປກ່ອນເນາະ. ຄົບຫ້າດາວ ນີ້ໄງ. ໂອເຄ ພີ່ນ້ອງເອີຍເນາະ ນີ້ ໃສ່ເບັດ ໃສ່ເບັດກາງເວັນ ໃສ່ເບັດກົບ ໃສ່ເບັດກົບກາງເວັນພີ່ນ້ອງ. ດຽວຈະໄປຕັ້ງກ້ອງເບິ່ງກ່ອນວ່າກົບມັນຊິກິນບໍ່ເນາະ ແລ້ວກະຢູ່ຫ່າງໆກົບໄວ້ ຢູ່ຫ່າງໄວ້ພີ່ນ້ອງ. ມື້ນີ້ຝົນຕົກໜັກມື້ຄືນນີ້ ເອົາປາເບິດຄືນ ເອົາປາເບິດຄືນເລີຍມື້ຄືນນີ້ເນາະ. ພາຍ່າງເລາະເບິ່ງກ່ອນ ບັນຍາກາດຢູ່ໄຮ່ຢູ່ນາ. ພີ່ນ້ອງເອີຍ ມີຄວາຍ ຄວາຍແມ່ ແລ້ວກໍລູກສອງໂຕເນາະ. ຖ່າຍບັນຍາກາດເລື້ອຍໆຢູ່ ກົບໃນໜອງຫຼາຍໆ ພີ່ນ້ອງ ຈັກມາໃສ. ດຽວຊິໃສ່ກາງເວັນເບິ່ງກ່ອນ ມັນຊິຖືກບໍ່. ໝາກໍໄລ່ລົງຢູ່ ໂດດລົງອີກພີ່ນ້ອງ. ຕັ້ງກ້ອງເບິ່ງນີ້ກ່ອນເດີ. ໃສ່ເສັດຮຽບຮ້ອຍພີ່ນ້ອງເອີຍເນາະ. ພຸ້ນນະ ດຽວຄ່ອຍມາຢາມເນາະ. ດຽວເອົາໄປກ່ອນ ດຽວຍ້າຍອັນນີ້ກ່ອນ ຍ້າຍໂຕນີ້ກ່ອນພີ່ນ້ອງເອີຍ. ນີ້ສອງໂຕນີ້. ບັນຍາກາດຢູ່ໄຮ່ຢູ່ນາຍາມແລງ ໃສ່ເບັດກົບກາງເວັນ. ດຽວຄ່ອຍມາຢາມມັນເນາະ ວ່າຕັ້ງກ້ອງໄວ້ ກະດຽວຊິມີແນວເອົາລົງໄປ. ແຈ້ງທາງ FC ເລີຍເນາະ ວ່າບໍ່ໄດ້ໄປຫານ້ອງມະນາວເດີວ່າ ແຈ້ງທາງ FC. ຂຶ້ນເບິ່ງປາກ່ອນພີ່ນ້ອງເອີຍເນາະ. ນີ້ພີ່ນ້ອງ ຫຼັງຈາກໃສ່ເບັດແລ້ວ ຈະລົງໄປຢາມໂຕ່ງເນາະ ຢາມໂຕ່ງຢູ່ລຸ່ມພຸ້ນ. ເຂົ້າອອກເບິດແລ້ວພີ່ນ້ອງເອີຍ ເຂົ້າ ໂອ້ ອີກບໍ່ດົນໄດ້ກ່ຽວແທ້ເນາະ. ຈັກໃຜຊິໄດ້ກ່ຽວກ່ອນໃຜ ທີ່ນ້ອງມະນາວຊິໄດ້ກ່ຽວກ່ອນເດີ ເພາະວ່າເຂົ້ານ້ອງມະນາວນີ້ມັນເປັນເມັດເປັນຮວງເບິດແລ້ວເນາະ. ອັນນີ້ຫາກະແຕກອອກ ຫາກະກົ້ມວ່າຊັ້ນຊະ. ໄປພີ່ນ້ອງເອີຍເນາະ ລົງໄປຫ້ວຍພຸ້ນລະ. ບັນຍາກາດຍາມແລງ ໂອ້ຍ ຄັກອີ່ຫຼີພຸ້ນ. ຈະລົງໄປຢາມໂຕ່ງກ່ອນພີ່ນ້ອງ ຢາມໂຕ່ງ ຈຳເອົາປາກ່ອນ. ຝົນຕົກໜັກເມື່ອຄືນນີ້ເນາະ ນ້ຳຖ້ວມ. ໄປ ດຽວໄປກ້ອງຫຼັງກັນເນາະ. ນີ້ບັນຍາກາດພີ່ນ້ອງ ບັນຍາກາດຍາມແລງ ຢູ່ໄຮ່ຢູ່ນາ ເບິ່ງກະຄອມເມັນເນາະ FC ກໍໃຫ້ຄວາມສົນໃຈກ່ຽວແກ່ກັບນ້ອງມະນາວຫຼາຍ ໄປຖ່າຍນ້ອງມະນາວພີ່ນ້ອງເອີຍ ກໍຄືບໍ່ໄດ້ໄປສອງມື້ແລ້ວເນາະ ສອງມື້ນີ້ ຄາດກະວ່າອີກຈັກສອງສາມມື້ພຸ້ນລະ ເພາະວ່າມີວຽກຢູ່ນາເນາະ ມີວຽກມີງານຢູ່ນາ ກໍເລີຍບໍ່ໄດ້ໄປ. ບັນຍາກາດຍາມແລງ ໂອ້ຍ ເປັນຕາມ່ວນຢູ່ພີ່ນ້ອງເອີຍເນາະ ບ້ານເຮົາ ທຳມະຊາດບ້ານເຮົາພຸ້ນ. ຢາມຕົ້ງເອົາປາກ່ອນເນາະ. ຖ່າຍລົງເລື້ອຍ ຖ່າຍລົງບ່ອຍຢູ່ເນາະ ສຳລັບຄລິບຢາມຕົ້ງເອົາປາກະ ຄລິບຢາມຕົ້ງເອົາປາກະ ເພາະວ່ານ້ຳມາກ ນ້ຳມາຫຼາຍເທື່ອເນາະ ກໍໄດ້ຖ່າຍລົງຢູ່ພີ່ນ້ອງເອີຍ. ມື້ນີ້ມາຖ່າຍບັນຍາກາດຍາມແລງ ແລ້ວກໍຢາມເອົາປາເລີຍ ເພິ່ນວ່າເນາະ. ນີ້ ມາຮອດແລ້ວ ຮອດແລ້ວ ຮອດແລ້ວ ຮອດໂຕ່ງແລ້ວພີ່ນ້ອງ. ຊຶບ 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 ດຽວຈະຕັ້ງກ້ອງໄວ້ຢູ່ພີ້ເດ້ພີ່ນ້ອງເອີຍເນາະ ບໍ່ໄດ້ເອົາໄປນຳ ໄດ້ສຽວເນາະ ນ້ຳຫຼວງຫຼາຍ ນ້ຳຫຼາຍເນາະ. ເນາະ ມຸມນີ້ແຫຼະພີ່ນ້ອງເອີຍເນາະ. ດຽວຄ່ອຍມາເບິ່ງນຳກັນ. ມາແລ້ວ ມາແລ້ວພີ່ນ້ອງເອີຍເນາະ ຢາມປາມາແລ້ວທີນີ້ ເມື່ອກີ້ນີ້ ເມື່ອຍເຕີບ. ນີ້ຈະມາຖອກໝູເຍ່ງນີ້ແຫຼະ ຫຼືວ່າບໍ່ຖອກດີວະເນາະ. ດຽວຈະເປີດໃຫ້ FC ເບິ່ງກໍພໍແຫຼະເນາະ. ນີ້ ປາໂຕ່ງພີ່ນ້ອງ ປະມານໂລໜຶ່ງເນາະ. ມື້ເຊົ້ານີ້ຖືກປະມານ 10 ໂລເດ້ ເອົາຂຶ້ນ. ໂອ້ ພີ່ນ້ອງເອີຍ ນີ້ມີແຕ່ປາ. ມີເບິດ ປາຄໍ່ກໍມີນີ້ ປາຄໍ່ນີ້ຖືກຫຼາຍໆ ພີ່ນ້ອງເອີຍ ຢູ່ເທິງພຸ້ນເນາະ. ດຽວຊິຂຶ້ນຖ່າຍໃຫ້ເບິ່ງນຳ. ນີ້ ປາຄໍ່ລຸ້ນນີ້ ສຸດຍອດ. ຫຼາຍເດ້ພີ່ນ້ອງເອີຍ. ໄປ ໄປເບິ່ງຢູ່ເທິງອີກເນາະ. ບັນຍາກາດພີ່ນ້ອງເນາະ ຢູ່ນຳຫ້ວຍນຳຮ່ອງເນາະ. ດຽວຈະຂຶ້ນໄປເທິງພຸ້ນແຫຼະ. ເອົາສະດຸ້ງຂອງຄຸນແມ່ຂຶ້ນໄປນຳ ຂຶ້ນໄປຕາກໄວ້ເນາະ ເພິ່ນບອກ ກໍຍາກໜ້ອຍໜຶ່ງເນາະ. ໃສ່ເບັດກົບໄວ້ກາງເວັນ ບໍ່ຮູ້ວ່າມັນຊິກິນຫຼືບໍ່ເນາະ. ກົບຫຼາຍຫຼາຍຢູ່ເທິງໜອງ ກົບກໍຫຼາຍ ປາກໍຫຼາຍພີ່ນ້ອງ ຢູ່ໜອງຢູ່ຫ້ວຍເນາະ ຫາກິນງ່າຍຍາມນີ້ ຍາມນີ້ຫາກິນງ່າຍເດ້ ຍາມນີ້ນະ ເນາະ. ຖ້າໃຜຢູ່ໃກ້ກໍຊິຝາກໄປໃຫ້ກິນຢູ່ເນາະ. ຟັງເບິ່ງມື້ອື່ນຖ້ານ້ຳບົກເນາະ ນ້ຳບົກກໍຊິໄປຫານ້ອງມະນາວ ເອົາປາໄປໃຫ້ນ້ອງຫັ້ນນະ ເພາະວ່າໄດ້ປາຫຼາຍຢູ່ເດ້ ໄດ້ປາຫຼາຍ ຊິເອົາປາໄປໃຫ້ນ້ອງມະນາວ. ພາບສັ່ນສະເທືອນໜ້ອຍໜຶ່ງເນາະ ກ້ອງບໍ່ມີກັນສັ່ນພີ່ນ້ອງ. ຕົ້ນມະຂາມ ຊຶບ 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 ບັນຍາກາດຢູ່ທົ່ງໄຮ່ທົ່ງນາ ສວຍງາມມາກພີ່ນ້ອງເອີຍ. ໂອ້ ຫຼຸດມືຊະແລ້ວ ນີ້ ໄປ ໄປ ໄປເບິ່ງກັນ. ຂຶ້ນໄປເບິ່ງກົບກັນພີ່ນ້ອງເນາະ ເບິ່ງປາກັນ ຫຼືວ່າເບິ່ງກົບຢູ່ເທິງພຸ້ນລະ. ຕາກສະດຸ້ງໃຫ້ແມ່ກ່ອນເນາະ ເອົາສະດຸ້ງເພິ່ນຂຶ້ນມາແລ້ວຊິຕາກໄວ້ກ່ອນ. ບັນຍາກາດຍາມແລງ ບໍ່ໄດ້ໄປຫານ້ອງມະນາວເດ້ມື້ນີ້ເນາະ ຟ້າວແຕກລວງແລ້ວພີ່ນ້ອງເອີຍເນາະ. ຖ່າຍທຸກມື້ທຸກມື້ ຖ່າຍບັນຍາກາດເຂົ້າ ບັນຍາກາດຢູ່ນາ. ພາບສັ່ນສະເທືອນໜ້ອຍໜຶ່ງເນາະ ເພາະວ່າບໍ່ມີແນວກັນສັ່ນ ກ້ອງກັນສັ່ນພີ່ນ້ອງ. ເຂົ້າງາມໄດ້ຢູ່ ພີ່ນ້ອງເອີຍ ງາມວ່າດີ. ໄປ ຂຶ້ນໄປເບິ່ງຢູ່ເທິງຖຽງເດີພີ່ນ້ອງເດີເນາະ ໂຈະກ້ອງໄວ້ກ່ອນ. ໄປ ຂຶ້ນ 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 ຂຶ້ນເທິງຖຽງກັນເລີຍ. ອຶບ ອຸ້ຍ ຂີ້ໄກ່ມາແຕ່ໃສເນຍ? ເກືອບ ຍັງ ນີ້ ມາດູປາກັນພີ່ນ້ອງ ມາດູປາກັນ. ຮະ ມືດໆ ໃຫ້ມັນຕິ ແມ່ເລືອກຖອກເບິ່ງ. ເອົ້າ ຖອດແລ້ວບໍ່ໄຟ? ກິນເຂົ້າແລ້ວ ກິນເຂົ້າກັບອະໄລ ກິນຜູ້ດຽວກໍເປັນ. ປີ້ງປາ ກິນບໍ່ໄດ້ ກິນຄົນລະເທື່ອເນາະ. ໄດ້ປາຫຼາຍ ໃຜກິນຄົນລະເທື່ອ. ນັ້ນ ຄຸນຍາຍເພິ່ນກິນໄປຊັກຊະ ກິນ ໜໍ່ໄມ້ ກິນໜໍ່ໄມ້ ກິນໜໍ່ໄມ້ເພິ່ນນະ. ຮະ ໂອ້ ຍັງຖືກຢູ່ ປາຄໍ່ເນາະ ປາຄໍ່ຍັງບໍ່ຫຼາຍຊ່ຳມື້ເຊົ້ານີ້ ຕາຍມື້ເຊົ້າ. ພໍມັນອອກສຶກບໍ່ໄດ້ເຖົ້າ. ອໍ ປາເຂັງຫຼາຍແທ້ ອັນນີ້ຖືກພິລຶກອີ່ຫຼີປາເຂັງເນາະ. ປາເຂັງໃສ່ນີ້ ລົງປ່ອຍບາດນີ້ ນີ້ ນີ້ ປາເຂັງ ປາດຸກບໍ່ມີ. ມັນຍັງຫຼາຍຢູ່ບໍ່? ຫຼາຍຢູ່ ຍັງເຕັມຢູ່. ລຸງກໍຂຶ້ນເດ້. ຮະ? ລຸງກໍຂຶ້ນເດ້. ຂຶ້ນເດ້. ຕາກໄວ້ຫັ້ນເດ້. ຕາກໄວ້ຫັ້ນແຫຼະ ກະດຸງແລ້ວ. ເອົ້າ ບໍ່ຢ້ານຝົນຕົກແຮງເອົາໄປແທ້. ເອົາແລ້ວ ເອົາມາຕາກຢູ່ເທິງໂນນພີ້ໄດ໋ ໝ່ອງເຈົ້າເຄີຍຕາກພີ້ໄດ໋. ປາຄໍ ບໍ່ເກັບໃສ່ກະຢ່ານະ ເກັບໄປໃຫ້ເຂົາສີ ເພິ່ນໃຫ້ອັນນີ້ ປາຄໍນະ ຕາຍເບິດແລ້ວ. ປາກົດວ່າ ພີ່ນ້ອງເອີຍ ໂອ້ ຍັງບໍ່ຕາຍ ດຽວເອົາລົງໄປປ່ອຍກ່ອນ ຕົວນີ້ ລົງໄປໃສ່ໜອງກ່ອນ. ພໍດີ ໂອ້ ໝໍ້ແກງໜຶ່ງ ຫຼາຍເຕີບ ເຫຼືອກິນ. ໂອ້ ສຸດຍອດ ໄດ້ປາເຂັງລົງໄປປ່ອຍກ່ອນ ປະມານ 20 ໂຕ ຮອດບໍ່? ຄ່ຳແລ້ວ ໄກ່ກະເຊວໆເລີຍ ໄກ່ກະ ໄກ່ພໍດີໃຫຍ່ ພໍດີຕອດເຂົ້າໄປຫ່ວງ. ໂອ້ໂຫ ຫຼັງເຊວໆ ໂອ້ໂຫ ຊະ ຊະ ຄວາຍໄດ້ແມ່ ເຫັນຢູ່ບໍ່? ມາປ່ອຍກ່ອນ ນີ້ປ່ອຍປາກ່ອນພີ່ນ້ອງເອີຍ. ໜອງທີ່ປ່ອຍກະອ້ອມແຍງໄວ້ ນີ້ ອ້ອມແຍງໄວ້ ຈັກຊິໄດ້ກິນບໍ່ໄດ້ກິນລະ. ປາເຂັງຈ້າ ປ່ອຍປາ ປ່ອຍປາເອົາບຸນ. ໄປແລ້ວ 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 ຈະລອດໄໝ? ປະມານ 20 ໂຕເນາະ ຖ້າເບິ່ງຍາມເກັບກ່ຽວເດີພີ່ນ້ອງເດີ. ໄປເດີ. ໂຕນີ້ບໍ່ໜ້າລອດວ່າໂຕນີ້. ໂອ້ ບໍ່ລອດພີ່ນ້ອງເອີຍໂຕນີ້. ຈຸບ ໄປແລ້ວ. ລອດຢູ່ບໍ່ນີ້? ລອດໄໝ? ໜ້າລອດນະ ດູແລ້ວໄມ່ໜ້າລອດນະ. ໄປແລ້ວ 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 ໄປແລ້ວ. ໄມ່ໜ້າລອດພີ່ນ້ອງເອີຍ ໂຕນີ້. ປ່ອຍຫຼາຍເຕີບໜອງນີ້ເນາະ ປະມານ ເອົາຂຶ້ນມາກະປ່ອຍ ເອົາຂຶ້ນມາກະປ່ອຍ. ໂອ້ ເກືອບວ່າຫຼາຍພຸ້ນແຫຼະໜອງນີ້ນະ. ມາຢາມເບິ່ງເບັດກ່ອນພີ່ນ້ອງເນາະ ໃສ່ເບັດໄວ້ ໃສ່ເບັດກາງເວັນຫັ້ນແຫຼະ ວ່າຊິຖືກຢູ່ບໍ່. ນີ້ໂຕດລົງແລ້ວພີ່ນ້ອງ ຢູ່ເທິງຫົວໜອງ. ອູ້ ຈູ້ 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 ຖືກ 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 ຖືກຈິງໆດ້ວຍ ນີ້ ຖືກກາງເວັນ ກົບຖືກກາງເວັນພີ່ນ້ອງ. ນີ້ ນີ້ ໂຕໜຶ່ງ ໂຕໜຶ່ງແລ້ວ ໂຕໜຶ່ງແລ້ວ. ສອງໂຕ ສອງຕົວ ສອງຕົວ. ນີ້ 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 ນີ້. ຖືກ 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 ກາງເວັນກະຖືກພຸ້ນ. ນີ້ ສາມໂຕ ສາມໂຕ. ໂຕນີ້ກະຖືກ ໂຕນີ້ກະຖືກ ນີ້. ໂຕໃຫຍ່ເຕີບໂຕນີ້. ຈູ້ ໃສ່ຫ້າດາວ ແຕ່ຖືກສີ່. ສຸດຍອດ ສຸດຍອດ ສຸດຍອດ. ຖືກສີ່ໂຕ. ມາອ້າງພໍ່ເບິ່ງກ່ອນ ເພິ່ນຊິເຊື່ອບໍ່ ເພິ່ນຊິເຊື່ອບໍ່. ໃສ່ກົບກາງເວັນ ໃສ່ເບັດກົບກາງເວັນກະຖືກ. ໄກ່ຂຶ້ນເທິງຖຽງ. ຮະ ຮະ. ໃສ່ເບັດກົບກາງເວັນ ຖືກເຊີຍຄຸນພໍ່. ນີ້ ແຫມຄົນມາກ້ານເອົາເຊວເນາະແມ່. ຂັງໄວ້ ຂັງໄວ້. ຣີວິວເບິ່ງປາ ຣີວິວເບິ່ງປາຈັກໜ້ອຍໜຶ່ງ. ນີ້ຄືບ່ອນຂັງປາດຸກ. ມືດເນາະ ເພາະວ່າເຮົາໃສ່ນ້ຳ ບໍ່ເຫັນ. ປາຄໍ່ໂຕນີ້ ປາຄໍ່ ປາຄໍ່. ອໍ ໃສ່ນ້ຳຫຼາຍນີ້ ບໍ່ເຫັນຮອດປາ. ໂອ້ໂຫ ປາຄໍ່ໃຫຍ່ພີ່ນ້ອງ ປາຄໍ່ໃຫຍ່ ປາຄໍ່ໃຫຍ່. ຫຼາຍຢູ່ ຫຼາຍຢູ່. ຕ້ອງໄປສຽບເບັດໄວ້ອີກກ່ອນ ໃຫ້ພໍ່ລົງໄປຢາມ. ຮະ? ເອົ້າ ພໍ່ຢາມບໍ່? ຄ່ຳເລີຍ. ຮະ ຊິປະມານນີ້ເດີພີ່ນ້ອງເດີເນາະ ກະຊິໂຈະໄວ້ສ່ຳນີ້ກ່ອນເນາະ ໄວ້ພໍ້ກັນໃນຄລິບໜ້າເນາະ ໄປຫານ້ອງມະນາວ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຂໍຂອບຄຸນຂອບຄຸນທີ່ພໍ່ແມ່ພີ່ນ້ອງກົດໄລກົດແຊກົດຕິດຕາມໃຫ້ເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ.